ອ່ະ ມາເນາະ ແບັດກໍເຫຼືອ 8% ລະເນາະ. ເອີຍ ໄລຟ໌ສົດຢູ່ ເອີຍ ເນາະ ກໍຕ້ອງຂໍໂທດຫຼາຍໆເນາະ ທີ່ເຮົາມາຊ້າເນາະ ວາຍຟາຍເຮົາມັນປົກກະຕິແຫຼະ ປົກກະຕິເຮົາຫຼິ້ນລູກໄອ້ໂມງກະເທີຍ ນັດ 5 ມາ 7 ນັດ 8 ມາ 10 ຕາມສະເຕັບ. ເນາະ ຕອນນີ້ກໍແບັດກໍເຫຼືອ ໂອເຄ 5 ແລ້ວ 4 ແລ້ວ ເອົາ 3 ແລ້ວ ເອົາ 2 ແລ້ວ ເອົາ 1 ເອົາ ໂອ້ຍ ມື້ນີ້ເນາະ ໝຸ່ນຈະມາເວົ້າເລື່ອງລົດ ເລື່ອງຮູບ ເລື່ອງແຫວນ ແລະ ວາຍຟາຍເນາະ. ທັງໝົດຄືຄວາມຈິງທີ່ໝຸ່ນຈະມາເວົ້າ ບໍ່ວ່າຈະເປັນເລື່ອງລົດ ເລື່ອງຮູບ ເລື່ອງແຫວນ ແລະ ວາຍຟາຍ. ໝຸ່ນຈະມາຖະແຫຼງການເລື່ອງນີ້ ມີເລື່ອງລົດ ເລື່ອງຮູບ ເລື່ອງແຫວນ ແລະ ວາຍຟາຍ ລວມທັງເບິດກະອອກມາຊີ້ແຈງ. ມື້ນີ້ອອກມາຊີ້ແຈງ ບໍ່ວ່າຈະເປັນເລື່ອງລົດ ເລື່ອງຮູບ ເລື່ອງແຫວນ ວາຍຟາຍ ນະ. ຖາມວ່າລົດຄັນນີ້ເປັນລົດຫຍັງ? ເປັນລົດຂອງໝຸ່ນເອງ. ອຸ້ຍ ໂອເຄ ເອົາມາເລື່ອງລົດຕໍ່ເນາະ. ລົດນີ້ແມ່ນລົດຫຍັງ? ໝຸ່ນຕ້ອງບອກເລີຍວ່າເປັນລົດຂອງໝຸ່ນເອງເນາະ. ນີ້ໃບບິນຍັງຢູ່ເລີຍເນາະ. ອັນນີ້ເປັນລົດຊັອກແລັດເນາະ. ທີມງານມີໄວ້ທຳໄມ? ເປັນລົດຊັອກໂກແລັດກັບວານີລາເນາະ. ໄປກັນນິດ ຕໍ່ໄປເນາະ ເປັນເລື່ອງວິດດິ້ງ. ເອີຍ ຢູ່ຂໍກ່ອນ. ສ່ວນເລື່ອງວິດດິ້ງເນາະ ທີ່ໃຜທີ່ວ່າເຫັນໝຸ່ນໃສ່ຊຸດເຈົ້າສາວເນາະ ມັນເປັນ AI ເນາະ ເຈນມານີ້ເນາະ. ອັນນີ້ແມ່ນນີ້ ເຫັນບໍ່ ໝຸ່ນເຈນ AI ມາໃຫ້ເລີຍນີ້ ເປັນແບບນີ້ເລີຍເນາະ. ສ່ວນເຫັນແບບວ່າເປັນຮູບງານແຕ່ງຂອງສອງຄົນເນາະ ອັນນັ້ນເປັນຂອງພໍ່ແມ່ໝຸ່ນເນາະ. ນີ້ ພໍ່ແມ່ໝຸ່ນເນາະ ນີ້ໄດ້ແນວໝຸ່ນມາເບິດເລີຍເນາະ. ນີ້ເລີຍເດີ. ຕ້ອງເບິ່ງລະອຽດ ຕ້ອງເບິ່ງລະອຽດອີ່ຫຼີ ບໍ່ຊັ້ນນະເບິ່ງບໍ່ອອກ. ສ່ວນເລື່ອງແຫວນເນາະ ແຫວນໝຸ່ນຊື້ມາແຕ່ພາກຊັນ ຊັ້ນ 2 ເນາະ. ເບິ່ງຈາກນີ້ເນາະ ເປັນຂອງ Lord of the Ring ຂອງກໍລັມ ແຕ່ໝຸ່ນຈະບໍ່ບອກວ່າຮ້ານໃດ ດຽວໂຟໂດໄປຊື້ເອົາ. ຄວາມຈິງທັງໝົດຄືຂອງໝຸ່ນເອງນະ. ເຮີ້ຍ ບໍ່ໄດ້ລູກ ແມ່ໄລຟ໌ສົດຢູ່. ຂໍວາຍຟາຍນະ. ບໍ່ໄດ້. ໂອ້ຍ ກັກໄອ້ເหี้ຍ ຫຍັງວະ. ໂອ້ຍ ທັງໝົດທັງມວນເນາະ ໝຸ່ນກໍຢາກບອກວ່າຂໍໂທດ ສ່ຳນັ້ນແຫຼະ. 16 ນາທີທີ່ຜ່ານມາ ໝຸ່ນກໍຢາກບອກວ່າ ຂໍໂທດ.